ກ້າເວົ້າຮ້ອງຄືຊິໃກ້ມື້ລ້ານສອງ ບາດຫາກົ້ນກະໂດດຮ້ອງຄືຊິເພາະພົບກັນ. ເວລາບໍ່ອາດຈະຮັກສາທຸກສິ່ງໄວ້ໄດ້ ແຕ່ການຍອມຮັບຄວາມຈິງຈະຮັກສາທຸກຢ່າງ. ສັບພະສິ່ງທຸກຢ່າງຕ້ອງມີເລີ່ມຕົ້ນ ຕ້ອງມີສິ້ນສຸດ ບໍ່ມື້ໃດກໍມື້ໜຶ່ງ. ເວລາອົກຫັກ ເວລາເສຍໃຈ ໃຫ້ມີສະຕິເອົາໄວ້ ໃຫ້ລະງັບຄວາມທຸກດ້ວຍການຍອມຮັບຄວາມຈິງ. ຖ້າເຮົາຢາກຈະໃຫ້ພະອາທິດຂຶ້ນທາງທິດຕາເວັນຕົກ ແລ້ວໄປຕົກທາງທິດຕາເວັນອອກ, ຄິດຢູ່ແບບນັ້ນ, ເຮົາກໍຈະເປັນທຸກໂດຍບໍ່ມີວັນທີ່ຈະສິ້ນສຸດ. ເຮົາຕ້ອງຍອມຮັບວ່າ ມັນບໍ່ມີທາງທີ່ພະອາທິດຈະຂຶ້ນທາງທິດຕາເວັນຕົກ. ພະອາທິດຂຶ້ນທາງທິດຕາເວັນອອກ ແລະ ຕົກທາງທິດຕາເວັນຕົກສະເໝີ. ເມື່ອໃດກໍຕາມທີ່ເຮົາຍອມຮັບຄວາມຈິງ, ທຸກມັນຈະຫຼຸດລົງ. ເມື່ອໃດທີ່ເຮົາຄິດໄດ້, ທຸກມັນກໍຈະຜ່ານພົ້ນໄປ. ການເວລາບໍ່ໄດ້ຮັກສາທຸກສິ່ງ, ແຕ່ການຍອມຮັບຄວາມຈິງມັນຈະຮັກສາທຸກຢ່າງ. ຮ້ອງໄຫ້ໄດ້, ເຊັດນ້ຳຕາໄດ້, ແລ້ວຍ່າງຕໍ່ໄປ. ຄົນເຮົາທຸກຄົນລ້ວນເກີດມາພ້ອມກັບການຮ້ອງໄຫ້. ມັນຈະບໍ່ແປກອັນໃດຖ້າເຮົາຕ້ອງຮ້ອງໄຫ້ອີກຫຼາຍຫົນ ເພື່ອພິສູດວ່າເຮົາກໍຄືຄົນ. ທຸກກໍຕ້ອງທົນ, ເຈັບບໍ່ທໍ້, ຍ່າງຕໍ່ໄປ.